ຢູ່ທາງລັດຟລໍຣິດາຂ້ອຍກໍມີເຫັດເຜິ້ງເກີດຢູ່ເດີ. ເບິ່ງແມ່ນີ້ ບໍ່ໄດ້ເກີດຢູ່ກວ້າງຢູ່ໄກນີ້ ເກີດຢູ່ຂ້າງໆເຮືອນຂ້ອຍເລີຍ. ເກີດຢູ່ອັນຮຽງອັນສຸມອັນຫົວສີໄຄຂ້ອຍນີ້ນະ. ໂອ້ຍ ຈັ່ງຊີ້ແຫຼະ ທຸກປີທຸກປີ ເຫັດເຜິ້ງຫັ້ນຈະມັກເກີດ. ມື້ນີ້ກໍຊິມາຊອກຫາເຫັດມາຈອບເບິ່ງວ່າຊິມີໄດ້ຈັກດອກ. ມາເຫັນຢູ່ນີ້ດອກໜຶ່ງ ໂອ້ຍ ພໍດີງາມເລີຍລະ. ທາງຂ້າງເຮືອນນີ້ຈະເປັນປ່າເນາະ ເພິ່ນບໍ່ທັນໄດ້ມາປຸກເຮືອນໃສ່ເທື່ອ. ດິນຢູ່ທາງຟລໍຣິດາ ທາງບ່ອນຂ້ອຍຢູ່ນີ້ກໍຈະເປັນແບບວ່າໄມ້ອັນຕົ້ນອົກຫັ້ນນະ. ເວລາໃບອັນມັນຫຼົ່ນລົງມາ ແລ້ວກະອັນຈະເປັນຊຸ່ມໆເນາະ ຝົນຕົກມາໃສ່ສອງສາມເທື່ອກໍໄດ້. ໄປໆ ໄປຫາພຸ້ນ ເຂົ້າໄປປ່າໄປນຳກັນພຸ້ນແຫຼະ. ປ່າກໍບໍ່ໄດ້ກວ້າງໄດ້ໄກດອກເນາະ ຍ່າງໄປໄກໆນີ້. ແຖວນີ້ແຫຼະທີ່ວ່າອັນມາເຈາະເບິ່ງທຸກປີທຸກປີຫັ້ນນະ. ໄປເຈາະເບິ່ງນຳກັນດູ ຊິມີຈັກເຫັດຈັກດອກເນາະມື້ນີ້. ຂ້ອຍກໍຈົນລືມຄາວວ່າອັນຮອດຍາມເຫັດເກີດລະ ຄຶດຊວດໄດ້ກໍເລີຍ ໂອ້ຍ ວ່າເບິ່ງແມ່ຫັ້ນ ໄດ້ເຫັນແລ້ວດອກເຫັດກໍໄດ້ຫັ້ນ. ໂອ້ຍ ເສຍດາຍເດ້ ມາບໍ່ທັນຊ້ຳພີ່ນ້ອງເອີຍ ເນົ່າຖິ້ມເບິດເລີຍ. ນີ້ແຫຼະແຖວປ່າທີ່ຂ້ອຍມາເຈາະເບິ່ງຄູ່ປີຄູ່ປີກໍໄດ້. ຕັ້ງແຕ່ຍ້າຍມາຢູ່ໃກ້ອັນນີ້ກະເຫັນມີປ່າໃຫ້ພໍໄດ້ໄປເກັບເຫັດເນາະ. ໂອ້ຍ ພຸ້ນນະ ເສຍດາຍເນາະ ດອກບັກໃຫຍ່ແຫຼະ ມາບໍ່ທັນຊ້ຳ. ປ່ານີ້ແຫຼະ ຫັ້ນແຫຼະ ແຖວບໍລິເວນນັ້ນແຫຼະ ທີ່ວ່າອັນເຫັດມັນຈະມັກເກີດນະ. ບໍ່ໄດ້ເຫັດເຜິ້ງປີນີ້ ແຕ່ວ່າມາໄດ້ເຫັດນ້ຳໝາກພຸ້ນນະ. ປຸ້ຍ ຫຼາຍແທ້ຫຼາຍວ່າ ກຳລັງເກີດ ບາງອັນມາບໍ່ທັນກໍຈະເນົ່າຖິ້ມ. ເບິ່ງແມ່ພຸ້ນນະ ກຳລັງເປັນດອກເກີດໃຫ້ບັກຫຼາຍໆແລ້ວລະ ເຫັດນ້ຳໝາກນີ້ນະ. ເຮົາຕ້ອງໄດ້ອັນເບິ່ງດີໆເນາະ. ເບິ່ງແມ່ ບາງອັນກຳລັງອັນລີ້ຢູ່ພຸ່ມໄມ້ພຸ້ນ ເພາະວ່າອັນຊຸ່ມໆເດ້ຫັ້ນນະ ທາງພື້ນອັນດິນຫັ້ນນະ. ນີ້ ທາງພີ້ກໍໄດ້ ໂອ້ຍ ພຸ້ນ ໄດ້ຫຼາຍໆແຫຼະ. ອີກຈັກສອງສາມມື້ພຸ້ນລະ ຈັ່ງຊິມາຈອບເບິ່ງອີກ. ຝົນຊິຕົກຢູ່ ໃຫ້ຊຸ່ມໆກັນເນາະ ຈຶ່ງກັບມາຊອກເບິ່ງອີກ. ຂໍຂອບໃຈຫຼາຍໆເດີ ໃຜທີ່ເບິ່ງວິດີໂອນີ້ຈົນຈົບ. ຢ່າລືມກົດໄລ ກົດແຊ ກົດ Subscribe ໄວ້ໃຫ້ແດ່ເດີ. ເຈີກັນໃໝ່ຄລິບໜ້າ ບາຍບາຍ.